ສະບາຍດີ ເຈີກັບດຳເອງເນາະ. ຄືເຂດແຂວງຄຳມ່ວນມັນຊິມີ The Loop ເນາະ ເປັນລັກສະນະຂອງວົງຈອນ ມັນຊິເຂົ້າມາຈາກທ່າແຂກ ຈາກນັ້ນເຂົ້າມາຍົມມະລາດ ແລ້ວຂຶ້ນໄປນາກາຍ ແລ້ວກໍໄປທາງເມືອງຄຳເກີດ ກໍຄືຫຼັກ 20 ແລ້ວກໍອອກໄປທາງແບງຫຼັກ 20 ຫຼັງຈາກນັ້ນກໍອອກໄປເມືອງທ່າແຂກອີກເທື່ອໜຶ່ງ. ເຊິ່ງວ່າເຮົາມາເບິ່ງນຳກັນວ່າ ແຫຼ່ງທ່ອງທ່ຽວຂອງແຕ່ລະຈຸດ ຫຼືວ່າຂອງແຕ່ລະບ່ອນນີ້ ມັນຊິເປັນຈັ່ງໃດເນາະ. ດຽວເຮົາໄປເບິ່ງນຳກັນເລີຍ. ສະບາຍດີ ມື້ທີສອງຂອງການເດີນທາງ. ຕອນນີ້ເຮົາກຳລັງຈະເດີນທາງໄປເບິ່ງຕາດນ້ຳສານາວເນາະ ມີໄກສ່ວນຕົວພາໄປ ບັນຕຶງກັບນ້ອງເອັມ ເປັນໝູ່ເກົ່າ ໝູ່ເກົ່າໝູ່ແກ່ ສະໄໝດຶກດຳບັນ ສະໄໝໄດໂນເສົາເຕົ່າລ້ານປີເນາະ. ດຽວເຮົາໄປເບິ່ງນຳກັນວ່າຕາດສານາວຈະເປັນຈັ່ງໃດເນາະ. ດຽວພາໄປ. ຄືເມື່ອກີ້ເຮົາລືມບອກໄປວ່າ ຕອນນີ້ເຮົາຢູ່ບ້ານນາຫີນເນາະ ບ້ານນາຫີນ ເມືອງຄູນຄຳ ແຂວງຄຳມ່ວນ. ແລ້ວກະໄລຍະທາງທີ່ເຮົາຈະຍ່າງໄປຕາດສານາວນີ້ແມ່ນມີໄລຍະທາງຢູ່ປະມານຢູ່ 3 ກິໂລກວ່າໆເນາະ. ອັນນີ້ຈິງສາມາດເອົາລົດເຂົ້າມາໄດ້ລະ ແຕ່ວ່າເຮົາເລືອກທີ່ຈະຍ່າງ ເພາະວ່າເຮົາຮູ້ສຶກວ່າການຍ່າງມັນຈະຮູ້ຈັກເຖິງຄຸນຄ່າໃນການທີ່ເຮົາໄປຫາມັນ. ຕອນນີ້ເຮົາກຳລັງຊິຍ່າງຂຶ້ນໄປຈຸດທີ່ສູງທີ່ສຸດທີ່ເຮົາສາມາດຂຶ້ນໄດ້ເນາະ. ຊິຍ່າງຂຶ້ນໄປບ່ອນທີ່ມີນ້ຳພຸ່ງກະຈາຍຫຼາຍໆ ຄ່ອນຂ້າງຈະກັນດານໜ້ອຍໜຶ່ງ. ແລະຕອນນີ້ເນາະ ເຮົາກໍມາຮອດຈຸດທີ່ສູງທີ່ສຸດຂອງຕາດນ້ຳສານາວແລ້ວເນາະ. ຢູ່ນີ້ມັນຊິມີຕາດຢູ່ສອງແຖວ ເປັນສອງແຊກລົງມາ ຄ່ອນຂ້າງຈະງົດງາມເລີຍແຫຼະ ຄ້າຍໆຄືກັບຕາດຟານເນາະ. ງາມຫຼາຍ ງາມຫຼາຍ. ຄວາມສູງຂອງຕາດໜ້າຈະໄດ້ປະມານເກືອບ 50 ແມັດ ຫຼື 60 ແມັດໜ້າຈະໄດ້. ຕອນນີ້ເຮົາຢູ່ໃນລະດັບທີ່ສູງຈາກລະດັບນ້ຳທະເລຢູ່ປະມານຢູ່ 315 ແມັດໂດຍປະມານເນາະ. ແຕ່ວ່າຜູ້ໃດທີ່ວ່າສົນໃຈຢາກມາຫຼິ້ນແບບຄືຂ້ອຍມາເນາະ ແນະນຳວ່າໃຫ້ຫາໄກທ້ອງຖິ່ນ ຫຼືວ່າໃຫ້ຫາຄົນທ້ອງຖິ່ນພາຂຶ້ນມາເນາະ ເພາະວ່າເສັ້ນທາງໃນການຂຶ້ນມານີ້ ຍ່າງຂຶ້ນປ່ານະເນາະ ກໍຈະເຮັດໃຫ້ເຮົາອາດຈະຫຼົງແດ່ໜ້ອຍໜຶ່ງ.ສະບາຍດີ ມື້ນີ້ເປັນມື້ທີສາມຂອງການເດີນທາງເດີນລູບຂອງເຮົາເນາະ ເຊິ່ງວ່າຕອນນີ້ຂ້ອຍຢູ່ທີ່ເມືອງປາກກະດິງເນາະ ຢູ່ແຖວເຂດທາງແບງຫຼັກ 20 ກຳລັງຊິມຸ່ງໜ້າເຂົ້າໄປທ່າແຂກ ຄາດວ່າຈະໃຊ້ເວລາຢູ່ປະມານເກືອບ 3 ຊົ່ວໂມງ ເພາະວ່າໄລຍະການເດີນທາງຢູ່ປະມານເກືອບ 110 ກິໂລແມັດ ປະມານນີ້. ຕອນນີ້ກິນເຂົ້າເຊົ້າລະ ດຽວຮ່າງກາຍພ້ອມລະ ໄປກ່ອນເນາະ ເຈີກັນທ່າແຂກ. ຕອນນີ້ເຮົາມາຮອດທາງແຍກເຂົ້າໄປຂຸນກອງແລງເນາະ ແຕ່ວ່າເຮົາເຄີຍເຂົ້າໄປແລ້ວເນາະ ຈຸດນີ້ຄືຊິບໍ່ໄດ້ເຂົ້າໄປອີກ. ແລ້ວກະຊ່ວງນີ້ບວກຕື່ມກັບຊ່ວງນີ້ເຂົາເຈົ້າກຳລັງປິດປັບປຸງແດ່ເນາະ ດຽວເຂົາເຈົ້າປັບປຸງແລ້ວ ແລ້ວເຮົາຈຶ່ງມາຫຼິ້ນອີກບາດໜຶ່ງ. ແຕ່ວ່າຕອນນີ້ຂໍເຂົ້າທ່າແຂກເລີຍກ່ອນເນາະ. ຕອນນີ້ເຮົາເດີນທາງໃກ້ຈະຮອດທ່າແຂກອີກແລ້ວເນາະ ປະມານ 9 ກິໂລເຮົາຈະຮອດທ່າແຂກ. ແຕ່ວ່າຕອນນີ້ເຮົາມາແວ່ກຳແພງຍັກ ມາເບິ່ງກຳແພງຍັກເນາະ ກຳແພງຫີນທີ່ເປັນກຳແພງໃຫຍ່ໆເລີຍ.